ອັນນີ້ນີ້ຕ້ອງມອບໃຫ້ພໍ່ເຈົ້າໄດ້ເປັນຄຸມບັດນີ້. ລຸງນີ້ຊິຢືນເບິ່ງຊື່ໆໄດ້ເດີ. ເຮັດຄັ້ງແລກ ໂອ້ ຄຸມຊ່ຳ ໄດ້ແລ້ວເນາະ. ເອົາ ລອງເບິ່ງ ຊິເປັນຊົງໄດ້ແລ້ວບາດນີ້. ເອົາ ຫັນຫຼັງບາດນີ້ ກົ້ມໜ້ອຍໜຶ່ງ. ເອົາ ຢຸດ ມື້ນີ້ ເອົາ ມື້ນີ້ຊິໄດ້ທົດສອບ ລອງເບິ່ງ ມື້ນີ້ຊິໄຫ້ ຫຼືຊິຮ້ອງ ຫຼືຊິນິ່ງ ຫຼືຊິນັ່ງແບບສະມາທິ. ພໍດີວ່ານີ້ແຫຼະພີ່ນ້ອງເນາະ ຊິເອົາພະລັກນ້ອຍໄປຕັດຜົມກ່ອນ. ມີຢູ່ຮ້ານຮ້ານໜຶ່ງ ຢູ່ຂົວອູ່ ຢູ່ເມືອງເຊໂປນເນາະ. ຖືໂອກາດນີ້ໄປຖ່າຍຄລິບໃຫ້ທາງພີ່ນ້ອງ FC ເຮົາໄດ້ຮັບຊົມບັນຍາກາດງາມໆເນາະ ຊ່ວງຄ່ອຍຄ່ຳລົງແລງມື້ນີ້ພີ່ນ້ອງເນາະ ໃນຊ່ອງທາງແມ່ນ້ອງເປວເດີພີ່ນ້ອງເດີເນາະ. ແຕ່ວ່າເບິ່ງນຳກັນ ຮ້ານເພິ່ນນີ້ຊິປິດ ຫຼືວ່າຊິເປີດເນາະພີ່ນ້ອງເນາະ. ເພາະວ່າຜົມກໍຍາວແຫຼະ. ໄປກັບພໍ່ເນາະ ພຸ້ນລະ ໄປລົດບໍ່ຊຽງພຸ້ນລະພີ່ນ້ອງເອີຍ. ໄປ ເຈົ້ານະ ຊິໄດ້ຂຶ້ນລົດຂ້ອຍຄັ້ງແລກແລ້ວເຈົ້າບາດນີ້. ຂຶ້ນແລ້ວແຕ່ຍັງນ້ອຍ ຮອບໜຶ່ງນະບໍ່? ໂດຍ. ເນາະ ໄປ ຮຶບ ອັນຂ້າງຫຼັງກໍໄດ້ເຈືອ ມັນຈັ່ງເຄື່ອງມັນບໍ່ອັນນັ້ນ. ໂອເຄ ເອົາ ຫຍັບເຂົ້າມາ ດຽວເອົາຂະໜົມມາພິກກໍໄດ້. ໂອ້ ຜູ້ບ່າວຂຶ້ນລົດແລ້ວບາດນີ້ ບໍ່ ເປັນແນວໃດບາດນີ້ ຮະ ຕົກໃຈບໍ່ຈັກ ຮະ. ເອົາເຈືອ ອັນນີ້ໄມ້ກ່ອນ. ເປັນແນວໃດບາດນີ້ ເນຍ. ເອົາກິນນົມກ່ອນນະ. ເອົາປ້ອນລາວກ່ອນ ຂອບໃຈ. ຈັ່ງວ່າລາວຊິອັນນີ້. ເອົາ ດຽວໄປເບິ່ງນຳກັນພີ່ນ້ອງເອີຍເນາະ ວ່າຮ້ານເພິ່ນຊິເປີດ ຫຼືວ່າອັນນີ້ ເພາະວ່າເຈົ້າສຸລານເຂົາເຈົ້າກໍນັ້ນຢູ່ດອກພີ່ນ້ອງ. ຜົມຍາວ ເພາະວ່າທັງພໍ່ກໍຕັດຜົມບໍ່ໄດ້ ແລ້ວກໍທັງແມ່ກໍຕັດຜົມບໍ່ໄດ້ ແລ້ວກໍເຄີຍເຫັນເພິ່ນຕັດຢູ່ທີ່ຜ່ານມາ. ໂອ້ຍ ພີ່ນ້ອງເອີຍ ແມ່ນ ຊົງຜົມຕີເມຍໂລດແຫຼະ. ໄປ ກິນຢູ່ບໍ່? ລາວບໍ່ຢາກ. ເອົ້າ ຕື່ນເຕັ້ນບໍ່ຈັກອັນນີ້ເນາະ. ແອມອະ ແອມຢູ່ບໍ່? ແອມແກ້ວ. ໄປເນາະພີ່ນ້ອງ ດຽວຕິດຕາມເບິ່ງນຳກັນຢູ່ຮ້ານຕັດຜົມ ສຳລັບທາງພະລັກ ຈັກຊິມີໄດ້ແລ້ວພີ່ນ້ອງ. ຄັ້ງແລກບໍ່ເຈືອ? ໂດຍ. ອ້າວ ເສັດຊະພີ່ນ້ອງ ຄືອັນນັ້ນມັນຢາກສັ່ນຊ່ຳເນາະ. ເປັນຈັ່ງໃດເນາະ ເປີດຢູ່ບໍ່? ເປີດຢູ່ ເປີດຢູ່ ເປີດຢູ່. ໂອເຄ ໂອເຄ ນີ້ ເປີດຢູ່ ເປີດຢູ່. ເອົາ ດຽວໄປກັບລົດກ່ອນ ເພາະວ່າເຮົາຈອດຜິດເລນນີ້ ໂອ້ ບໍ່ໄດ້ເລີຍພີ່ນ້ອງເອີຍ. ດຽວເຮົາຈະຍ່າງມາເບິ່ງຊົມວິວນຳກັນພີ່ນ້ອງເນາະ ຖືວ່າເປັນຈຸດມຸມອີກສະຖານທີ່ໜຶ່ງ ອັນທາງຊ່ວງຄ່ອຍຄ່ຳລົງແລງແຫຼະ ເຂົາເຈົ້ານ້ອງໆເພິ່ນມານັ່ງຊົມວິວຖ່າຍຮູບ. ອັນນີ້ເປັນຂົວເລີຍພີ່ນ້ອງ ຂົວເຫຼັກ ແລ້ວກໍເປັນຂົວອັນນີ້ນຳເນາະ. ເອົາ ດຽວຂໍອະນຸຍາດກັບລົດກ່ອນເນາະ ເບິ່ງນຳກັນ. ໂອເຄ ຮອດແລ້ວ ຕຽມໂຕເຈົ້າບາດນີ້. ໄປ ເອົາລົງ. ໃຊ່ໄງ. ບັນຍາກາດເນາະ ດີຄັກຢູ່ພີ່ນ້ອງເອີຍ. ນີ້ເລີຍ ລາວເປີດຢູ່ເນາະ. ມາ ມາ ມາ. ໃສ ປະເດີມຄັ້ງແລກແຄ່ບໍ່ຈັກນີ້ບໍ່? ໂດຍ. ໂອ້ຍ ຊິລອດບໍ່ເນາະ ພໍ່ຫຼັກບາດນີ້. ເອົາ ເຮັດແນວໃດບາດນີ້? ອັນນີ້ຮ້ານນີ້ເພິ່ນຕັດຢູ່ນີ້ພີ່ນ້ອງ. ອັນນີ້ນີ້ເພິ່ນຮ້ອງຄົວຫຍັງເກາະເຈີ? ຈັກຄົວຫຍັງ? ຄົວບ້ານດົງ. ຄົວອູ່ບໍ່? ໂດຍ. ຄົວອູ່ເຊໂປນເດ້ເນາະ. ໂດຍ. ຕາມທີ່ເພິ່ນຂຽນປ້າຍໄວ້. ເບິ່ງກ່ອນ ໃກ້ຊິແລ້ວແລ້ວເນາະ ອີກຄິວໜຶ່ງເນາະ. ໂດຍ. ຫຼໍ່ເລີຍແລ້ວບາດນີ້ ຕັດຜົມອອກ ບາດນີ້ປ່ຽນຫຼັງຄາໃໝ່ເລີຍ. ພຸ້ນ ໄປຍ່າງເບິ່ງ ໄປເບິ່ງພະ ໄປເບິ່ງໃນອ້າຍເພິ່ນຕັດຜົມເລີຍ. ເປັນຈັ່ງໃດ? ແມ່ນໃຫ້ພໍ່ກັບແມ່ຕັດໃຫ້ ແມ່ນຊົງຕີເມຍແລ້ວແຫຼະ. ບໍ່ໄດ້ເວົ້າຫຍັງຫຼາຍເດ້ເພິ່ນນີ້ ເລີຍພາມາມື້ນີ້ພີ່ນ້ອງເນາະ ລອງເບິ່ງອີກ. ເນາະ ເອົາ ອັນນີ້ຊົງນີ້ເນາະ ມັກຊົງແບບໃດເນາະ ຕາມເບີ. ເອົາ ເຈີ ຈັບຢູ່ ມາ ມາພີ່ມາ ອຶບ ອຶບ ໃສ ໄປບໍ່ ໄປເບິ່ງບໍ່ ໄປຊົມວິວບໍ່? ປູ້ ປ້າ ພວກເຈົ້າຖ່າຍຮູບປູ້ເນາະ. ໂອ້ ວິວງາມເດ້ນີ້ເນາະ. ເອົາ ພີ່ນ້ອງເນາະ ສະບາຍດີເດີພີ່ນ້ອງເນາະ ສະບາຍດີຍາມຄ່ຳຍາມແລງ. ໃຫ້ນີ້ແຫຼະພີ່ນ້ອງເອີຍ ຊິເອົາຊົງໃດນີ້ ສະກິນເຮັດບໍ່ ຫຼືເອົາແບບໃດເນາະ ວ່າກັນອັນນີ້ ເປັນຄັ້ງແລກພີ່ນ້ອງເອີຍ ຈັກຊິເປັນແນວໃດລະ. ແລ້ວມາເຈີອັນເຄື່ອງອັນນີ້ມັນແບບສັ້ນໆເດ້ເນາະ ມັນອູດ ບໍ່ຢາກຄິດສະພາບເດ້ຂ້ອຍ. ກູເຫັນລົດໃຫຍ່ຊື່ກໍຍັງຢ້ານເລີຍ. ໃສ ນີ້ເດ້ ນີ້ເພິ່ນໃກ້ຊິແລ້ວແລ້ວນີ້ ຕຽມລົດເຈົ້າບາດນີ້. ເນາະ ແປກແລ້ວ ລາວກໍພາອອກມາລົດງວກໜ້າງວກຫຼັງຢູ່ເນາະ. ໂດຍ. ນີ້ເດ້ພີ່ນ້ອງເອີຍ ກໍຊິແລ້ວເລີຍ. ໂອເຄເນາະ ອັນຮ້ານນີ້ປິດຈັກໂມງເກາະບ່າວ? 6 ໂມງ 7 ໂມງ. 6 ໂມງ 7 ໂມງ. ແມ່ນ. ອໍ ແລ້ວແຕ່ລູກຄ້າເນາະ. ແມ່ນ. ອີງຕາມລູກຄ້າ. ໂອ້ ໂອ້ ຮຽບຮ້ອຍແລ້ວຫວາ? ອັນນີ້ນີ້ຕ້ອງມອບໃຫ້ພໍ່ເຈົ້າໄດ້ເປັນຄຸມບັດນີ້. ລຸງນີ້ຊິຢືນເບິ່ງນີ້ຊື່ໄດ້ເດີ. ເອົາ ມາເຈີ ໄດ້ແລ້ວບາດນີ້. ເຮັດ ຈຶ່ກ ໄປເນາະ ດຽວເບິ່ງນຳກັນ. ພຸ້ນພີ່ນ້ອງເອີຍເນາະ ຊິເປັນຄົວເນາະ ອັນນີ້ກໍເປັນຄົວສະລິງ ຄັນຊິເວົ້າກະ ແຕ່ວ່າເຂົາເຈົ້າບໍ່ໄດ້ໃຊ້ແລ້ວພີ່ນ້ອງ ບໍ່ໄດ້ໃຫ້ລົດແລ່ນແລ້ວນະ ເພາະວ່າມັນມີ ສ່ວນຫຼາຍກໍມີແຕ່ງົວຄວາຍທ່ຽວ ແລ້ວກໍລົດຈັກ. ຫຼັກໆເລີຍກໍຊິເປັນເສັ້ນນີ້ທ່ຽວ ເສັ້ນທາງໃຫຍ່ນີ້ແຫຼະ. ເນາະ ເບິ່ງນຳກັນ. ເອົາ ມື້ນີ້ຄັນນັ້ນກໍເອົາລູກກ່ອນມື້ນີ້ເນາະ. ໂດຍ. ທາງພໍ່ຈັ່ງວ່າກັນ. ອັນນ່າ ເຄີຍມາຈັກເທື່ອແລ້ວເຈືອງຢູ່ນີ້? ຂະລັກນະ. ບໍ່ ເຈົ້າເຄີຍມາຕັດຜົມຢູ່ນີ້ເທື່ອບໍ່? ບໍ່ເຄີຍ. ບໍ່ເຄີຍເທື່ອບໍ່? ໂດຍ. ຢູ່ຄັ້ງແລກຄືກັນ ອ້າຍກໍມີຜ່ານມາເຫັນຢູ່ເພິ່ນເປີດ ແຕ່ວ່າບໍ່ໄດ້ແວະຖ່າຍຕັດນຳຈັກເທື່ອ. ເບິ່ງກ່ອນເນາະ ອາດຈະໄດ້ມາປະເດີມນຳຮ້ານເຮົາຢູ່ພີ່ນ້ອງເອີຍ. ກຳລັງຕັດນີ້ຢູ່ເນາະ. ຕິດຕາມເບິ່ງທາງຜູ້ນ້ອຍນີ້ກ່ອນ. ແທນແທນ ເຮັດບາດນີ້ ໄປ ຢ້ຽມເຈົ້າບາດນີ້. ກູ ປາດໂທ້ ບໍ່ແມ່ນໃຫຍ່ມາຊິເປັນຊ່າງຕັດຜົມຊ່ຳປະຈັກອັນນີ້. ໂອ້ ວ້າວ ເຄີຍຢູ່ໃນຫັ້ນຈັກເທື່ອເລີຍນີ້. ໂດຍ ຄັ້ງແລກບໍ່ນີ້? ຄັ້ງແລກບໍ່? ແມ່ນ ເຮັດຄັ້ງແລກ. ໂອ້ ຄຸມຊ່ຳ ໄດ້ແລ້ວເນາະ. ເອົາ ລອງເບິ່ງ ຊິເປັນຊົງໃດແຫຼະບາດນີ້. ໂອ້ ເບິ່ງໄດ໋ ເຮັດຂ້ອຍຫຍັງເດ້ບາດນີ້ ຊິວ່າເດ້ເນາະ. ເຈົ້າເຂົ້ານັ່ງນຳເລີຍໄດ້ບໍ່? ນັ່ງນຳເລີຍ ໂອ້ ເລີຍກໍໄດ້ ນັ່ງໂອ້ເລີຍ. ລອງບໍ່? ລອງເບິ່ງກ່ອນບໍ່? ແຕ່ວ່າ ສຽງແບບນີ້ລະບໍ່ໃຫ້ ສຽງຕັດມັນຊິອືໆເນາະ. ໂດຍ ລອງເບິ່ງ ລອງເບິ່ງ. ງົງເລີຍ ຮອບແລກນີ້ຊິງົງ ຮອບຕໍ່ໄປນີ້ຊິບໍ່ປານໃດດອກ. ໂດຍ ຍັງເດັກນ້ອຍຍັງແບບອັນນີ້ຢູ່. ຄືອີ່ຫຼີ. ໂອ້ ຕັດໄປຊົງໃດໄດ້ນີ້. ນະ ຕາມຊົງເດັກນ້ອຍທົ່ວໄປຫັ້ນລະ ຊົງເດັກນ້ອຍເນາະ. ໂດຍ. ນິ່ງເວີຍ. ເອົາໜ້າ ເອົາໜ້າ. ໂອ້ຍ ລະບໍ່ເວົ້າ ລາວກໍເຮັດນັ້ນເລີຍກໍໄດ້ ເບິ່ງເລີຍ. ຄືຊິລອດຢູ່ ຊິລອດຢູ່ບໍ່ເນາະມື້ນີ້. ໄດ້ຢູ່ ໄດ້ຢູ່ ໄດ້ຢູ່. ເດ້ ເອົາໜ້ານະ. ໂອ້ ເກັ່ງເວີຍ ໂອ້ ເນາະ. ເອົາໜ້າລະ ເອົາໜ້າ. ຄັ້ງແລກແນ່ພີ່ນ້ອງເອີຍ ເອົາ ຕ້ອງຄ່ອຍໆເບິ່ງເນາະ ອັນນີ້ ອັນນ່າ ເບິ່ງ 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 ນັ້ນ ເບິ່ງ ນັ້ນ ເບິ່ງ ເບິ່ງ ນັ້ນ. ອັນນັ້ນນະ ໜຶ່ງຄິດຊອກເອີຍ. ແກະເລີຍກໍໄດ້ຕົວນີ້. ແກະເລີຍກໍໄດ້ ຢ້ານວ່າມັນຫັກພໍດີລະ. ຈັ່ງເຮົາມາຖອດເສື້ອຊັກໃໝ່ໂລດ. ເອົາ ໂອເຄ ເອົາ ປາດໄປໂລດ. ນີ້ໆເດ້ນີ້ ເອົາ ຢ່າໄປຢ່ອງ ຢ່າ. ໂອ້ຍ ເອົາ ໂອເຄ ເອົາ ເບິ່ງກະຈົກນຳຫາ ນີ້ ເບິ່ງຕົວເອງ. ອັນນັ້ນນະ. ນັ້ນແຫຼະ ເດັກຍັງເມືອສັ່ນເອົາເສື້ອເນາະ. ໂດຍ. ມັນອັນນີ້ ຊິວ່າແມ່ນຫຍັງເດ້ ຄືຊິມຶນໆ ຊິວ່າແລ້ວເນາະ ຫຼັງອືດໆ. ຫຼັງ ເອົາ ຫັນຫຼັງບາດນີ້ກົ້ມໜ້ອຍໜຶ່ງ. ເອົາ ເປັນຊົງອັນຄືກະໂປະໝາກພ້າວວ່າຊັ້ນ ເປັນຫຍັງເນາະ. ອັນນັ້ນນະ ອັນນັ້ນນະ ນຶກຄິດຊອກ. ອັນນີ້ເລີ່ມຄືແລ້ວເດ້ ໄດ້ແລ້ວເດ້. ອັນນັ້ນນະ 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 ນຶກຄິດຊອກ. ໄດ້ລາງວັນປີແລ້ວບໍ່? ປີປາຍ ປີປາຍ. ແຕ່ ໃຊ່ ເອົ້າ ມີຫຍັງນະ? ເຈົ້ານະຍິນ. ໄດ້ສິງໂຕບາດນີ້ ສິງໂຕ. ເອົາລະກະ ກັບນະ. ນະ ນະ ມີນະ ນະ ມີນະ. ຮ້ອງໄດ້ ມັນກັດໄດ້. ນະ ນະ ນະ. ໃສ? ນະ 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 ມີນະ. ເອົາ ລາວຫຼິ້ນກ່ອນ. ຕັດນີ້ ຜົມມັນເຂົ້າຄິວ. ຂາຍມັນແລ້ວເນາະ. ກາເຟຕົ້ມເອົາບໍ່? ແມ່ນ. ກາເຟຕົ້ມເອົາບໍ່? ຕົ້ມບໍ່ ສາວເຈືອ? ຂາຍໄດ້ຢູ່ ຂາຍ. ມັນຈະຂາຍຢູ່ນະ ພວກນັ້ນນະ. ຕັດແລ້ວກໍພາເມືອອາບນ້ຳເລີຍ. ບໍ່ມັກອີກ. ນະ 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 ເຈາະ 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 ນີ້ຍຸບນະ. ເຈາະ ນີ້ຍຸບນະ. ເນາະ. ເຈົ້າ ເຈົ້າ ເຈົ້າເດ້ ເຈົ້າເດ້. ເຈົ້າໄດ້ ເຈົ້າໄດ້. ເຈົ້າໄດ້ ເຈົ້າໄດ້ ເຈົ້າລັກ. ໃຊ່ ເປັນໄດ້. ເຈົ້າ ເຈົ້າ ເຈົ້ານະ ເຈົ້າ ເຈົ້າ. ກົ້ມນັ່ງກິນ ກິນຊອກນະ. ອັນນັ້ນນະ ອັນນັ້ນ ມຸບ ມຸບ ມຸບ. ຄໍແຂງ ກົ້ມບໍ່ໄດ້ ຄໍແຂງບາດນີ້. ໂອ້ຍເນາະ ກັດເນາະ. ມຸບ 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 ອ້າຍມຸບ. ເອົາ ຂຽນມາເບິ່ງມຸມນີ້ອີກກ່ອນ ເປັນຈັ່ງໃດ? ເຈົ້າ ເຈົ້າ ເຈົ້າໄດ້ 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 ເຈົ້າໄດ້. ຄັ້ງແລກ ຄັ້ງແລກຊ້ຳເນາະ ລົດປົກກະຕິແລ້ວແຫຼະ. ໃຊ່ ແນວໃດລູກພີ່? ເອົາ ດຽວກໍແລ້ວລະ. ເອົາ ດຽວຕັດອີກຈັກໜ້ອຍ ພີ່ນ້ອງ ໄດ້ອີກດອກເນາະ. ອັນນັ້ນ ກັນອີກ ນ້ຳຕາເກີ້ມໜ່ວຍເລີຍ. ມັນມີຕົວລໍ້ເດ້ພີ່ນ້ອງ ມີຕົວລໍ້ເດ້ ທັງຕົວລໍ້ເດ້ນີ້. ເນາະ ນີ້ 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 ບໍ່ນີ້ ມຸບ ອ້າຍມຸບ. ມຸບ ມຸບ. ອັນນີ້ ໂອ້ ເນາະ ເອົາ ຊ່ອຍໜ້ອຍໜຶ່ງ. ມຸບ ມຸບ ຍາກອັນນີ້ຕັດ. ເບິ່ງ ເບິ່ງ. ມຸບ ອ້າຍມຸບ ມຸບ. ເອົາ ໃກ້ຊິແລ້ວແລ້ວ. ມຸບ ອ້າຍມຸບໄດ້ ມຸບໄດ້ ມຸບ. ຊິແລ້ວແລ້ວເນາະ. ວ້າ ຊົ່ວ ມຸບ ມຸບ ເປະ ເປະ. ເປະນະ ເປະນະ. ກັບຢາກຄັນຄາຍແດ່ຫັ້ນແຫຼະ. ແມ່ນ. ເພາະວ່າມັນອັນນີ້ພີ່ນ້ອງ ເຮົາໃຊ້ຕົວນີ້ກໍ ມຸບ ມຸບ ອັນນັ້ນ ໃຫ້ອີກ ເຈົ້າ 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 ເຈົ້າ. ອ້າວ ເອີ ໃຊ້ ແລ້ວເດ້ ແລ້ວ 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 ແລ້ວ. ໂອ້ ສຽງຫຍັງນະ ເບິ່ງແດ່ຮະ. ນະ ໂອເຄແລ້ວນີ້ກໍເນາະ ເຊື່ອງເນາະ. ໂດຍ. ໄດ້ກວ່າເກົ່າຢູ່ດອກ ທັງເທິງກໍຄັນວ່ານັ້ນກໍບໍ່ອອກກ່ອນກໍໄດ້ ຍັງໄດ້ຢູ່ດອກ ຍັງສັ່ນຢູ່ ຂ້າງໆນີ້ກໍໄດ້. ໄອ້ເຈົ້ານີ້ກິນຊອກ ໄອ້ເຈົ້າ. ເອົາ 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 ເບິ່ງນຳກັນອີກ. ກັນໃຊ້ກັນໄກ ຄືວ່ານິ່ງແນ່ເນາະ. ທາງເທິງນີ້ອອກໄດ້ບໍ່? ທາງເທິງນີ້ ອອກໃສ່ຢູ່ຫ້ອງເລີຍ ອອກໜ້ອຍໜຶ່ງບໍ່? ແມ່ນ ອອກໜ້ອຍໜຶ່ງກໍໄດ້ເນາະ ຄັນວ່າລາວບໍ່ໃຫ້. ເອົາຄັກເອົາແນ່ແທ້. ໂອ້ ແລ້ວອັນນີ້ແລ້ວ ໂອເຄແລ້ວຮະບາດນີ້. ເຈົ້າ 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 ມາ ມາ ເຈົ້າ ບໍ່ເປັນຫຍັງດອກ ຕ້ອງໄດ້ອາບນ້ຳ. ເນາະ ເນາະ. ຢາກນອນແນ່ນະນີ້ ເບິ່ງນະ. ລະດຽວຕັດແລ້ວກັບເມືອອາບນ້ຳອາບໃນເລີຍ. ຍ່າ ຍ່າ ອ້າວ ຮຽບຮ້ອຍ ໂອ້ຍ ຮຽບຮ້ອຍ ຮຽບຮ້ອຍ. ເອີ ມອມ ມອມ ຮຽບຮ້ອຍບາດນີ້. ໃສ່ເບິ່ງຫາ. ໂອ້ ແລ້ວລະຮູ້ເດີເອີຍ ເພິ່ນວ່າ. ເອົາ ຢາກຄັນແດ່ຈັກໜ້ອຍເນາະ. ເອົາ ເທົ່າໃດກໍອັນວ່າ ເອົາ 20,000 ກໍໄດ້. ຊ່າງກໍເຈີງານໜັກເຕີບແລ້ວພີ່ນ້ອງເອີຍ ບິດຊ້າຍບິດຂວາຢູ່. ຄັ້ງແລກ. ໂດຍ ເອົາ ໃຈເຈົ້າ. ໃຊ້ເຮົາບາດນີ້. ພຸ້ນບໍ່ ຍ່າງໄປພຸ້ນຈັກໜ້ອຍບໍ່? ໄປເບິ່ງບໍ່? ເລີຍ ຍ່າງຈັກໜ້ອຍບໍ່? ລືມຖືເກີບກິນ. ໄປອຸ້ມຍ່າງໄປເບິ່ງຈັກໜ້ອຍກໍໄດ້ໄປ. ຍ່າງໄດ້ມາເລີຍພີ່ນ້ອງເອີຍ ເພາະວ່າບໍ່ມີໂອກາດເດ້ນີ້ ຄືຊິນັ້ນ. ໄດ້ອີກດອກ. ໄປ ມາເບິ່ງຄົວອູ່ກ່ອນ ໃຫ້ທາງພີ່ນ້ອງປ້າດຸງຊົມເບິ່ງນຳກັນ. ນີ້ເດີພີ່ນ້ອງ ຄົວເຊໂປນເນາະ. ຈ້າ ໃຊ້ລໍເລີຍບາດນີ້ ບໍ່ ລໍເລີຍລູກ ຮະ. ຢ່າປະ ຢ່າ. ບໍ່ໄດ້ໃສ່ເກີບມາຊ້ຳເນາະ. ໂດຍ. ເອົາ ຄືຢູ່ດອກບາດນີ້ ເບົາຫົວແດ່ຈັກໜ້ອຍແລ້ວ ຢ່າ ເມືອຈັກໜ້ອຍ ຢ່າ ຈັ່ງອາບນ້ຳ. ຢ່າເລີຍ. ມາ ນີ້ເດີ ມາ ເດີ ນີ້ເດີ. ຍັງງົງຢູ່ນະ ບໍ່ເຄີຍມາສະຖານທີ່ແບບນີ້ນີ້ ນີ້ ເດີ. ມາ ອຸ້ມມາເລີຍກໍໄດ້. ຍັງງົງຢູ່ ຍັງອັນນີ້ຢູ່. ໄປ ຈັກໜ້ອຍຈັ່ງເມືອໄປ. ຍ່າງນີ້ມາສ່ອງເບິ່ງນ້ຳນີ້ ເບິ່ງແດ່ ປາດໂທ້ ເບິ່ງພີ່ນ້ອງ ນີ້ພີ່ນ້ອງເອີຍ ຜູ້ ໂອ້ ດີໆ ອັນນີ້ເນາະ. ແຕ່ວ່ານ້ຳບົກເນາະ ນ້ຳບໍ່ຄ່ອຍຫຼາຍ. ດຽວເຈົ້າຫານັ້ນດູພີ່ນ້ອງ ນັ້ນກໍຊິເປັນອີກ ອັນນ່າ ອີກຄົວໜຶ່ງ ແຕ່ວ່າເຂົາເຈົ້າບໍ່ໄດ້ທ່ຽວແລ້ວຕອນນັ້ນນະ. ຕອນແລງອາກາດເຢັນໆເນາະ ທາງນ້ອງໆເພິ່ນກໍມາຫຼິ້ນມາຖ່າຍຮູບ. ໃຊ່ເຮົາ ຫາຍ ຫຶ ຢູ່ໃດ? ເອົາ ປ່ຽນບັນຍາກາດ ຕັດຜົມແລ້ວກໍຍ່າງຊົມວິວນີ້ຈັກໜ້ອຍ ແລ້ວກໍຈັ່ງເມືອ. ນະ ເນາະ ເອົາ ພຸ້ນພີ່ນ້ອງເອີຍ ເຮັດແນວໃດ ແຕ່ ນັ້ນເບິ່ງ ຕິດກ້ອຍມັນເດ້. ເອົາ ສາວ ເອົາຊ່ຳນີ້ແຫຼະເນາະ. ໂດຍ. ໄປກັບ ຢ້ານວ່າເພິ່ນ ອັນນີ້ລາວຊິຄັນຄາຍນີ້. ໄປ ເຮົາຍ່າງເມືອບາດນີ້ ຫາອາບນ້ຳອາບໃນ ພາມາຕັດຜົມພີ່ນ້ອງເອີຍ. ໂອ້ຍ ດີ ລາວກໍງ່າຍຢູ່ເດ້ ລາວກໍບໍ່ໄດ້ໃຫ້ປານໃດເນາະ. ໂດຍ. ທຳມະດາບາງຄົນນີ້ ໂອ້ຍ ແລ້ວໄດ້ຕັດບໍ່ໄດ້ເລີຍໄດ໋ນີ້. ຍັງທຳມະດາຢູ່. ຄັກນ້ອງເອີຍເນາະ. ໄປສາເຮົາບາດນີ້ເນາະ ເມືອພີ່ນ້ອງເອີຍ. ໂດຍ. ມີແຕ່ວ່າ ດຽວມາສົ່ງ ແລ້ວກໍພຸ້ນແຫຼະ ເມືອອາບນ້ຳອາບໃນ ແລ້ວກໍພຸ້ນແຫຼະ ມື້ອື່ນເນາະ ດຽວຈັ່ງມາຢ້ຽມຢາມຖາມຂ່າວທາງບັກຫຼ້າເພິ່ນນຳກັນອີກເທື່ອໜຶ່ງອີກເນາະ. ມື້ນີ້ພາມາຕັດຜົມພີ່ນ້ອງເອີຍ ນີ້ແຫຼະເນາະ. ຢູ່ຮ້ານເພິ່ນກໍເປີດຢູ່ ຄືວ່າ ຂຶ້ນມາບາດນີ້. ຂຶ້ນ ໃຊ່ ປິດໄມຢູ່ເຈ້ ປິດຍັງໄງ ໂອເຄ ເອົາ ສະປາ ເອົາລາທາງປ້າລຸງກ່ອນ. ໂດຍ. ສະບາຍດີປ້າລຸງກ່ອນ. ສະບາຍດີ ບາຍບາຍ ສະບາຍດີ ສະບາຍດີ. ໂອ້ ເກັ່ງແລ້ວ ແລະຂະໜົມກໍເອົາປ້ອນລາວໂລດເດີ. ໂດຍ. ເນາະ ເອົາ ຕາມນັ້ນລະບາດນີ້ພີ່ນ້ອງເນາະ ຖືວ່າຕັດງ່າຍຢູ່ ລາວກໍບໍ່ໄດ້ໃຫ້ພໍປານໃດ ຄັ້ງແລກເນາະ ບາງຄົນນີ້ຕັດຮອດບໍ່ໄດ້ພຸ້ນແຫຼະພີ່ນ້ອງ ໄດ້ກັບເມືອຊື່ໆແລ້ວ ອັນນີ້ລາວຍັງວ່າໂອເຄຢູ່ເນາະ. ໄປເນາະ ບາດນີ້ກໍມາສົ່ງນ້ອງເພິ່ນກ່ອນ ເມືອອາບນ້ຳອາບໃນ ຈັ່ງວ່າຈັ່ງຄຸຍນຳກັນອີກບາດນີ້ພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ສະບາຍດີພີ່ນ້ອງເນາະ.